ສຳລັບຄລິບນີ້ ແອນນາຈະມາສອນວິທີການຖອນຫຼຽນແບບ P2P ຫຼືວ່າໂອນຈາກບັນຊີພາຍໃນຫາພາຍໃນເນາະ. ໂອເຄ ແລກໆເລີຍແມ່ນໃຫ້ທຸກຄົນເຂົ້າໄປໃນແພລດຟອມຂອງ XRTX ຂອງເຮົາເປັນທີ່ຮຽບຮ້ອຍກ່ອນ. ຫຼັງຈາກນັ້ນແມ່ນໃຫ້ເຮົາກົດໃສ່ສາມຂີດດ້ານຊ້າຍມືດ້ານເທິງເນາະ, ກົດເຂົ້າໄປໃນໂຕນີ້ ແລ້ວກົດໃສ່ຄຳວ່າກະເປົາ ຫຼືວ່າ Wallet ໄດ້ເລີຍ. ພໍເຮົາເຂົ້າມາໃນໂຕນີ້ເປັນທີ່ຮຽບຮ້ອຍແລ້ວ ໃຫ້ກົດໃສ່ຄຳວ່າຖອນເງິນເນາະ. ຫຼັງຈາກນັ້ນແມ່ນໃຫ້ເຮົາປ່ຽນມາເປັນ XR Trade ID ໂຕນີ້ໄດ້ເລີຍ. ຖ້າວ່າເຮົາເລືອກເປັນ XR Trade ເນາະ ແມ່ນໃຫ້ເຮົາຄັດລອກເອົາ ID ຂອງຄົນທີ່ເຮົາຕ້ອງການຈະຖອນນຳເນາະ ມາວາງໃສ່. ຫຼັງຈາກນັ້ນໃສ່ຈຳນວນເງິນທີ່ເຮົາຕ້ອງການຈະຖອນ, ຈະຖອນທັງໝົດກໍໄດ້ ຫຼືວ່າຈະຖອນພຽງແຕ່ໜຶ່ງຫຼຽນ ຫຼື ໜຶ່ງຫຼຽນຈ້ຳປາຍກໍໄດ້ເນາະ. ສ່ວນຄຳອະທິບາຍເຮົາຈະໃສ່ຫຼືບໍ່ໃສ່ກໍໄດ້. ຫຼັງຈາກນັ້ນແມ່ນໃຫ້ເຮົາກົດໃສ່ຄຳວ່າຖອນເງິນໄດ້ເລີຍ. ເຮົາກົດໃສ່ຄຳວ່າຖອນເງິນເປັນທີ່ຮຽບຮ້ອຍ, ຫຼັງຈາກນັ້ນມີພຽງແຕ່ວ່າເຮົາເຂົ້າໄປຄັດລອກເອົາລະຫັດ 2FA ມາວາງໃສ່ໃນໜ້າຂອງການຖອນໄດ້ເລີຍ. ຫຼັງຈາກນັ້ນການຖອນກໍຈະສຳເລັດເປັນທີ່ຮຽບຮ້ອຍ. ເມື່ອເຮົາຕ້ອງການແຈ້ງບິນ ຫຼື ແຈ້ງໃນການຖອນເພື່ອເອົາເງິນເຂົ້າບັນຊີຂອງເຮົາເນາະ, ແມ່ນໃຫ້ເຮົາມາເລືອກເອົາໂຕນີ້ ແລ້ວກໍກົດໃສ່ປະຫວັດໄດ້ເລີຍ. ກົດໃສ່ປະຫວັດເນາະ, ມັນກໍຈະເດ້ງມາໜ້າແບບນີ້ໃຫ້ເຮົາ. ຖ້າເຮົາຖອນມື້ນີ້ ປະຫວັດຈະຢູ່ໃນໜ້ານີ້ເລີຍ, ແຕ່ຖ້າວ່າເຮົາຖອນຕັ້ງແຕ່ມື້ວານບໍ ຫຼືວ່າ 7 ວັນລ່າສຸດເນາະ, ໃຫ້ເຮົາກົດໃສ່ໂຕນີ້ໄດ້ເນາະ, ແລ້ວກໍເຂົ້າໄປແລ້ວກໍແຄປເອົາເນາະ, ສົ່ງໃຫ້ຄົນທີ່ເຮົາຕ້ອງການຈະຖອນເອົາເງິນກີບນຳເຂົາເຈົ້າໄດ້ເລີຍ. ຫຼັງຈາກນັ້ນການຖອນຂອງເຮົາກໍສຳເລັດເປັນທີ່ຮຽບຮ້ອຍ. ສ່ວນແມ່ນໃຜທີ່ມີຄຳຖາມຄ້າງຄາໂຕໃດ ສາມາດຄອມເມັນຖາມໃນກ້ອງວິດີໂອນີ້ໄດ້ເລີຍເດີ້.